ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງອ້າຍແກ້ວເນາະ. ມື້ນີ້ເຂົ້າມາໄດ້ຊື້ແກງເປັດສອງຖົງມາໃຫ້ເພິ່ນເນາະພີ່ນ້ອງ. ເຂົ້າມາບໍ່ເຫັນເພິ່ນເນາະພີ່ນ້ອງ ເພິ່ນລັອກປະຕູໄວ້ ບໍ່ຮູ້ວ່າເພິ່ນໄປໃສເນາະ. ບໍ່ຮູ້ວ່າເພິ່ນໄປຕາມຫາເມຍເພິ່ນບໍ່ເນາະ ເພາະວ່າລົດມໍເຕີໄຊກໍບໍ່ເຫັນ ລູກເພິ່ນສອງຄົນກໍບໍ່ເຫັນເນາະພີ່ນ້ອງ. ປົກກະຕິນີ້ເພິ່ນຈະຢູ່ໃນເຮືອນນະພີ່ນ້ອງເອີຍ ທາງອ້າຍແກ້ວເພິ່ນ. ເພາະວ່າມື້ຄືນນີ້ບ່າວພອນໄດ້ສອບຖາມເບື້ອງຫຼັງເພິ່ນ ເພິ່ນກໍບອກວ່າເພິ່ນຊິໄດ້ໄປຫາເມຍເພິ່ນເນາະພີ່ນ້ອງ ຈະຂັບມໍເຕີໄຊເລາະໄປ 30 ກວ່າຫຼັກ ໄປຫາເລາະເມຍເນາະ. ເພາະວ່າເພິ່ນກໍຮູ້ໄດ໋ພີ່ນ້ອງເອີຍ ບ້ານເມຍຂອງເພິ່ນຢູ່ນັ້ນໆຫັ້ນນະ ເພິ່ນຮູ້ ເພາະວ່າເພິ່ນກໍເຄີຍໄປເນາະ. ເພິ່ນເວົ້າວ່າເພິ່ນຊິໄດ້ໄປຕາມເບິ່ງເນາະພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນໄປອີ່ຫຼີບໍ່ເນາະ ມາກໍບໍ່ເຫັນເນາະພີ່ນ້ອງ. ເພາະວ່າມື້ເມຍທາງອ້າຍແກ້ວໜີປະເນາະພີ່ນ້ອງ ກໍຄືທາງອ້າຍແກ້ວນະໄຫ້ 2-3 ວັນນະພີ່ນ້ອງ ວັນທີ 4 ຈັ່ງບໍ່ໄດ້ໄຫ້ ເພິ່ນກໍກິນເຫຼົ້າ ກິນເຫຼົ້າຍ້ອມໃຈຕົວເອງນະ ເພາະວ່າເພິ່ນອົກຫັກຫັ້ນແຫຼະເນາະ ເມຍໜີປະ 3-4 ວັນຈັ່ງໄດ້ຫາຍ. ແຕ່ດຽວນີ້ນະເພິ່ນຮູ້ສຶກວ່າຕຸ້ຍຂຶ້ນໄດ໋ພີ່ນ້ອງ ອ້ວນຂຶ້ນ. ແຕ່ກ່ອນນະ ໂອ້ ຊ່ວງເມຍເພິ່ນໜີໄປໃໝ່ໆນະ ໂອ້ ຈ່ອຍແຮງ ຜອມລົງ. ອັນນີ້ຄືເພິ່ນອ້ວນແລ້ວເນາະ. ຄືຕອນເມຍເພິ່ນໜີນະ ເພິ່ນກະເລາະໄປຖາມຄົນໃນຈຸດຊຸມບ້ານລຳທອຍຕັງຫວາຍນີ້ ກະຖາມເລາະເບິດນະ ບ່ອນຕະຫຼົງຕະຫຼາດວ່າເມຍຂ້ອຍເຫັນບໍ່ ຈັ່ງຊັ້ນຈັ່ງຊີ້ ອີ່ຫຍັງປະມານນີ້ຫັ້ນນະ. ກະຄືເຫດຜົນທີ່ທາງເອື້ອຍວັນໜີນີ້ ກະຄືທາງອ້າຍແກ້ວນະ ເຄີຍຕີເພິ່ນເລື້ອຍໆເນາະພີ່ນ້ອງ. ຊ່ວງລ່າສຸດນີ້ກະຖຽງກັນໃນພາເຂົ້າ ຢາກຕີເມຍໃນພາເຂົ້າ ກຳລັງຈັບໄມ້ສີ່ແປດວ່າຊິຟາດ ອີ່ຫຍັງປະມານ ຄ້າຍໆແບບວ່າ ທາງອ້າຍແກ້ວກໍອາດຈະໄລ່ເມຍໜີຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ບ່າວພອນຄິດວ່າທາງເອື້ອຍວັນນີ້ເພິ່ນກໍໜ້າຈະເກັບກົດມາເຫິງ ແບບຖືກອ້າຍແກ້ວຕີຕະຫຼອດ ໄລ່ໜີຕະຫຼອດ ເພິ່ນກໍເລີຍເກັບກົດມາເຫິງເນາະ ເພິ່ນກໍເລີຍແບບວ່າໜີນະພີ່ນ້ອງ. ອັນນີ້ກໍບ່າວພອນຄິດວ່າໃນມຸມຂອງເພິ່ນກໍໜ້າຈະປະມານນີ້ ເພາະວ່າບ່າວພອນເຄີຍມາຢູ່ນີ້ ເພິ່ນກໍຜິດກັນເລື້ອຍໄດ໋ພີ່ນ້ອງເອີຍ. ບາງທີກໍຜິດກັນເລື່ອງຂອງຢູ່ຂອງກິນເນາະ ບາງທີກະກິນເຫຼົ້າເມົາມາແລ້ວກະຢາກຕີ. ເພາະວ່າທາງເອື້ອຍວັນນີ້ເພິ່ນເຄີຍໜີນີ້ສາມຄັ້ງນີ້ນະພີ່ນ້ອງ. ຄັ້ງທີໜຶ່ງກໍຄືທາງອ້າຍແກ້ວເລົ່າຫັ້ນແຫຼະ ຊ່ວງຍັງເປັນໄວລຸ້ນນະພີ່ນ້ອງ. ຄັ້ງທີສອງກໍຊ່ວງມີລູກຄົນໜຶ່ງ, ຄັ້ງທີສາມກໍຄືຄັ້ງນີ້ນະພີ່ນ້ອງ. ຄັ້ງທີໜຶ່ງນະຈົນເປັນປີນະພີ່ນ້ອງ ເພິ່ນວ່າເນາະ. ແຕ່ວ່າທາງອ້າຍແກ້ວເພິ່ນກໍບອກວ່າ ຖ້າວ່າທາງສາວວັນກັບມາ ເພິ່ນກໍຍັງຊິຮັບໄດ້ຄືເກົ່ານະພີ່ນ້ອງ. ຍັງຮັບໄດ້ຄືເກົ່າ ແຕ່ເພິ່ນກໍວ່າຈະປ່ຽນແປງນະພີ່ນ້ອງ. ແຕ່ບໍ່ຮູ້ວ່າເພິ່ນຈະປ່ຽນແປງອີ່ຫຼີຫຼືບໍ່ເນາະ. ຕາມທີ່ບ່າວພອນຄິດນະ ຄົນຜູ້ເກົ່າ ຖ້າວ່າຊິໃຫ້ປ່ຽນແປງນິຊົງນິໄສນີ້ ຄົງເປັນໄປໄດ້ຍາກນະພີ່ນ້ອງເນາະ. ເຊິ່ງມາກໍຖືວ່າງຽບເຫງົານະພີ່ນ້ອງ. ບ່າວພອນກໍຄິດເຫັນບັນຍາກາດຕອນທີ່ທີມງານເຮົາຢູ່ຄົບເບິດຄົນເນາະ. ຊ່ວງນັ້ນກໍມີບ່າວຫຼ້າ, ບ່າວພອນ, ບ່າວນ້ອຍຊຽງລາຍ ແລ້ວກໍບ່າວສັນຍາ ແລະເພີ່ມເຂົ້າມາລ່າສຸດນີ້ກໍບ່າວຫຼ້ານ້ອຍ. ດຽວນີ້ກໍກະແຈກກະຈາຍກັນໄປແລ້ວນະພີ່ນ້ອງ. ເຊິ່ງມາກະນີ້ແຫຼະ ຄິດຮອດບັນຍາກາດ ບ່າວພອນກໍໄດ້ ຕອນຢູ່ຄົບກັນຄືວ່າມີຄວາມສຸກນະພີ່ນ້ອງເນາະ. ບ່າວພອນກໍເອົາເປມາຜູກນຳບ່ອນນີ້ແຫຼະ ນີ້ເນາະພີ່ນ້ອງ. ຕົ້ນບົກນີ້ບ່າວພອນຕອກຕະປູແລ້ວກໍຜູກ ແລ້ວກໍບ່ອນນີ້ກໍທາງມັນແປນເນາະ. ບ່ອນຫັ້ນກໍມີອີກເປນອນເນາະພີ່ນ້ອງ ນອນເປແລ້ວກໍອັດຄລິບວິດີໂອໄປນຳເນາະ. ຫຼາຍໆຄົນກໍຢາກໃຫ້ບ່າວພອນຍ້າຍມາຢູ່ທາງນຳອ້າຍແກ້ວນຳເນາະ. ອັນນີ້ບ່າວພອນກໍຄິດຢາກມາຢູ່ຢູ່ເນາະພີ່ນ້ອງ. ສອງເຫດຜົນທີ່ບ່າວພອນຢາກຢູ່ ໜຶ່ງມາກໍຄືສັນຍານເນັດແຮງແດ່ ສອງມາໄຟຟ້າກໍແຮງແດ່ເນາະ. ເຊິ່ງບ່າວພອນກໍລອງຄິດເບິ່ງກ່ອນເນາະພີ່ນ້ອງ ຢາກມາຢູ່ຢູ່ເນາະ. ບາງທີກໍຟັງເບິ່ງອີກ ເຂົ້າຂຶ້ນເລົ້າ ຫຼືວ່າອີກ 5-6 ເດືອນຂ້າງໜ້າ ພໍດີເຂົາກ່ຽວເຂົ້າແລ້ວ ບາງທີບ່າວພອນຈະພິຈາລະນາຍ້າຍມາຢູ່ແຖວນີ້ເນາະ. ແຕ່ບໍ່ຮູ້ວ່າຊິຢູ່ບ່ອນໃດເນາະພີ່ນ້ອງ ຫາເບິ່ງດິນແຖວນີ້ກ່ອນ ເພາະວ່າຫຼາຍໆຄົນກໍຢາກໃຫ້ຢູ່ເປັນໝູ່ອ້າຍແກ້ວເນາະ. ເອົ້າ ພີ່ນ້ອງເອີຍ ດຽວເຂົ້າໄປເບິ່ງບັນຍາກາດເຮືອນຊານທາງອ້າຍແກ້ວກ່ອນ ກ່ອນຈະຂໍໂຕລ່ຳລາກໍໄດ້. ມື້ນີ້ບໍ່ພໍ້ເພິ່ນເນາະ ດຽວຕອນເຢັນໆຊິມາຫາເພິ່ນໃໝ່. ຊື້ອັນນັ້ນ ບໍ່ຮູ້ວ່າເພິ່ນໄປທາງໃດເນາະ ໄປຕາມຫາເມຍບໍ່ ເພາະວ່າ ມື້ຄືນນີ້ເວົ້າເບື້ອງຫຼັງວ່າເພິ່ນວ່າຊິໄປຕາມຫາເມຍເນາະພີ່ນ້ອງ. ແຕ່ວ່າລົດຈັກເພິ່ນຊິຮອດຫຼືບໍ່ ເພາະວ່າມື້ວັນກ່ອນລູກເພິ່ນກໍເອົານ້ຳມັນເຄື່ອງລົດອີແຕນເກົ່າຖອກໃສ່ຖັງນ້ຳມັນເນາະ. ຮົ້ວເພິ່ນກໍລັອກໄວ້ເດ້ພີ່ນ້ອງ ລັອກໄວ້ເລີຍ. ໄປຫາກິນບໍ່ ຫຼືວ່າຈັ່ງໃດ? ເຊິ່ງຄ່າໄຟເພິ່ນກໍຍັງຕິດໜີ້ເຂົາຢູ່ເນາະພີ່ນ້ອງ 200,000 ກວ່າຄ່າໄຟ. ເພາະວ່າຕອນທີ່ບ່າວພອນຢູ່ ບ່າວພອນກໍບໍ່ໄດ້ໃຫ້ເພິ່ນຈ່າຍດອກ ບ່າວພອນຈ່າຍເອງຕະຫຼອດ. ແຕ່ວ່າເດືອນນີ້ 200,000 ກວ່າ ແຕ່ເພິ່ນກໍຍັງບໍ່ມີເງິນເນາະ. ຖ້າບໍ່ມີເງິນເຂົາຈະຕັດໄຟເດ້ພີ່ນ້ອງເອີຍ ຖ້າບໍ່ຈ່າຍນະ. ເນາະ ຖືວ່າງຽບເຫງົາເນາະພີ່ນ້ອງ. ເຊິ່ງມີແຕ່ທາງຊ່ອງບ່າວບົວເນາະ ເຂົ້າມາຖ່າຍໃນບໍລິເວນສະຖານທີ່ແຫ່ງນີ້ເນາະພີ່ນ້ອງ. ແຕ່ ຕ່ກ່ອນບ່າວພອນກໍຢູ່ນີ້ນະພີ່ນ້ອງ ຢູ່ໃນກະທ່ອມໂຕນີ້. ຫຼັກເຄືອຂ່າຍມີສາມຫຼັກນະພີ່ນ້ອງ ຫຼັກ 2 ຫຼັກ 7 ກັບຫຼັກ 5 ລວມກັນ ແຕ່ຫຼັກ 9 ບ່າວພອນໃຊ້ເຄືອຂ່າຍໂຕນັ້ນເນາະ ໂຕນັ້ນເປັນຂອງຢູນິເທວ ຫຼັກ 9 ຢູນິເທວ ລາວໂທລະຄົມ ETL ສາມເຄືອຂ່າຍ. ແຕ່ກ່ອນບ່າວພອນນີ້ກໍຢູ່ປະມານໜ້າຈະ 3-4 ເດືອນນີ້ແຫຼະ ຢູ່ໝ່ອງນີ້ ກໍໄດ້ມ້າງເດ້ ສັງກະສີເກົ່າ. ແຕ່ກ່ອນກໍອາບນ້ຳບ່ອນນີ້ເນາະ ສ່ວນໄດກໍລຽບຮ້ອຍ ເຈົ້າຂອງເຮືອນຕັດໄປຂາຍ ຂາຍ 200,000 ກີບ. ສ່ວນໄດລາຄາເທົ່າໃດເກາະ? ລາຄາລ້ານກວ່າ. ມາທວນຄວາມຈຳ ເປັນແຄ່ຄວາມຊົງຈຳ ເວລາຜ່ານໄປ ບໍ່ມີອີ່ຫຍັງທີ່ແນ່ນອນ. ງຽບ. ແຕ່ກ່ອນເສົາໃບກໍຢູ່ໃນນີ້ແຫຼະເນາະພີ່ນ້ອງ ຜູກຢູ່ນີ້ແຫຼະເສົາໃບ. ທາງແມ່ທອນແກ້ວ ອັນເຮັດອັນນ່າ ເຮັດໂຄງຫຼັງຄາຕໍ່ເທີກມາ ແລ້ວກໍໄປຢູ່ໃນຕົ້ນບົກນັ້ນແດ່. ງຽບ. ເຊິ່ງໝູ່ບ້ານລຳທວາຍນີ້ ຜູ້ເຖົ້າຜູ້ແກ່ກໍມັກເລົ່າເນາະພີ່ນ້ອງ ວ່າເຂດບໍລິເວນແຖວນີ້ເປັນດິນຮ້ອນເນາະ ເພິ່ນບອກວ່າເປັນດິນຮ້ອນ ເປັນດິນປົ່ງ ອີ່ຫຍັງປະມານນີ້. ເຄີຍມີງູໃຫຍ່ ຫຼືວ່າເຄີຍເຫັນກະດູກອີ່ຫຍັງສັກຢ່າງນີ້ແຫຼະ ຢູ່ແຖວນີ້ເນາະ. ອັນນີ້ຄືຄົນເຖົ້າເລົ່າໃຫ້ຟັງ ແລ້ວກະມີງູຢູ່ໃນບ່ອນຫັ້ນ ໜອງສະຫັ້ນເນາະພີ່ນ້ອງ. ຫຼາຍໆຄົນກໍເລົ່າແບບນີ້ວ່າເປັນດິນຮ້ອນ ຜູ້ໃດມາຢູ່ກໍບໍ່ໄດ້ເນາະພີ່ນ້ອງ. ອັນນີ້ແລ້ວແຕ່ຄວາມເຊື່ອຂອງບຸກຄົນນັ້ນໆເນາະ ແຕ່ວ່າຄົນໂບຮານນີ້ເພິ່ນຈະເຊື່ອເດ້ພີ່ນ້ອງເອີຍ. ເພິ່ນວ່າເປັນດິນຮ້ອນ ແລ້ວກະດິນສີ່ແຍກວ່າຊີ້ ເພິ່ນກໍບໍ່ຢາກໃຫ້ຢູ່ເດ້ພີ່ນ້ອງ. ບາງຄົນເພິ່ນວ່າ ຖ້າວ່າປຸກເຮືອນດິນສີ່ແຍກນີ້ບໍ່ເໝາະສົມ ຖ້າວ່າເຮັດເປັນຮ້ານຄ້ານະເໝາະສົມ ເພິ່ນວ່າເນາະ. ຖ້າຢູ່ໄປແລ້ວຊິມີການເຈັບປ່ວຍນັ້ນນີ້ ກໍວ່າກັນໄປເນາະ. ອັນນີ້ບ່າວພອນກໍຈັກຊິວ່າແນວໃດເນາະພີ່ນ້ອງ ຈັກຊິເຊື່ອທາງໃດ. ແຕ່ກ່ອນຕົ້ນບົກກໍຜູກເປສອງອັນເນາະ ບ່າວນ້ອຍຊຽງລາຍ ແລ້ວກໍບ່າວພອນນອນເຢັນ. ເຫຼືອແຕ່ຄວາມຊົງຈຳເນາະພີ່ນ້ອງ ເວລາຜ່ານໄປ ແບບຊີ້ແຫຼະ ຊີວິດມະນຸດເຮົາບໍ່ມີຫຍັງແນ່ນອນ. ຕອນຢູ່ກໍຢູ່ກັນຢ່າງມີຄວາມສຸກ ຕອນຈາກໄປກໍຈາກດ້ວຍຄວາມງຽບເຫງົາ. ແຕ່ກ່ອນອ້າຍແກ້ວກັບເອື້ອຍວັນນີ້ມາຢູ່ນີ້ເນາະພີ່ນ້ອງ ມາຢູ່ນີ້ແລກໆຫັ້ນນະ. ແລກໆອີ່ຫຼີ ທາງຄອບຄົວຊຸມເພິ່ນນະຢູ່ບ້ານນາທອງເນາະພີ່ນ້ອງ ຢູ່ຮົ່ມພອກ ປຸກກະທ່ອມຢູ່ ຫຼັງຈາກມາແຕ່ໄທຫັ້ນນະ. ນັ້ນແຫຼະ ແລ້ວກະມີຜູ້ໃຫຍ່ໃຈດີທາງຊ່ອງບ່າວພອນ ເລີ່ມແລກຊື້ດິນເນາະພີ່ນ້ອງ ຊື້ດິນແປງນີ້ແຫຼະມາປຸກກະທ່ອມ. ຫຼັງຈາກນັ້ນກໍແມ່ຕູ້ ແລ້ວກະເພິ່ນກໍຖົມດິນ ແລ້ວວ່າຜູ້ເຈົ້າຂອງ ອ້າຍໃຫຍ່ໃຈດີເພິ່ນກໍຖົມດິນຊ່ອຍກັນເຮັດ. ຫຼັງຈາກນັ້ນກໍມີແມ່ທ່ອນກົງທ່ອນແກ້ວຫຼາຍເນາະພີ່ນ້ອງ ຊ່ວຍສ້າງກັນເຮັດ. ມູນລະຄ່າກໍບໍ່ແມ່ນທຳມະດາເນາະພີ່ນ້ອງ ດິນນີ້ກໍຈັກລ້ານ ຫຼາຍລ້ານເນາະ ກວ່າຈະໄດ້ຊັ້ນນີ້ ດຸດຂຶ້ນມາອີກ ດຸດຂຶ້ນມາຈາກພຸ້ນ ຂຶ້ນມາອີກເພື່ອຊິໄດ້ຊ່ຳນີ້. ກະທ່ອມກໍຢູ່ປີໜຶ່ງກໍເລີ່ມຜຸພັງໝົດແລ້ວ. ແຕ່ກ່ອນກະທ່ອມບ່ອນນີ້ກໍເປັນບ່ອນທາງທີມງານຢູ່ເນາະພີ່ນ້ອງ ເປັນບ່າວສັນຍາ ບ່າວນ້ອຍຊຽງລາຍ ແລ້ວກໍບ່າວຫຼ້ານ້ອຍເນາະຢູ່. ຫຼັງຈາກນັ້ນບ່າວຍາອອກກໍບ່າວຫຼ້າຢູ່ ຫຼັງຈາກບ່າວຫຼ້າຢູ່ ບ່າວຫຼ້າອອກກໍບ່າວນ້ອຍຢູ່ ລ່າສຸດນີ້ບ່າວນ້ອຍຢູ່ເນາະພີ່ນ້ອງ. ບ່າວນ້ອຍກໍໄດ້ຊື້ພານີ້ມາຕໍ່ເຕີມນີ້ ອັນນີ້ກໍເປັນແພເພິ່ນ. ບາດນີ້ບ່າວນ້ອຍເພິ່ນປ່ວຍ ເພິ່ນບໍ່ສະບາຍ ກໍເລີຍອອກຈາກນີ້ໄປ ແລ້ວກໍທາງສາວວັນກໍເລີຍມ້າງບ່ອນຊິເຮັດບ່ອນຈອດລົດເນາະພີ່ນ້ອງ. ຈິງໆແລ້ວກໍຜຸພັງໝົດແລ້ວ ມອດກິນໝົດແລ້ວ. ຢູ່ໄດ້ 2 ຫາ 3 ປີກະທ່ອມແບບນີ້ ນີ້ເນາະພີ່ນ້ອງ ມອດກິນເບິດ. ເພິ່ນວ່າຖ້ວຍບ່ວງເພິ່ນເສຍເບິດເນາະພີ່ນ້ອງ ເພິ່ນລ້າງ ບໍ່ຮູ້ວ່າໃຜມາລັກເອົາ. ເພິ່ນວ່າ ວ່າເສຍເບິດຖ້ວຍບ່ວງເພິ່ນເນາະ. ຍັງເຫຼືອເທົ່ານີ້ ແມ່ນຄວາມເພິ່ນອີ່ຫຼີເນາະພີ່ນ້ອງ ຊື່ວ່າເສຍເນາະ. ເພາະວ່າຕອນທາງສາວວັນຢູ່ນີ້ ຖ້ວຍບ່ວງຈະຫຼາຍເນາະພີ່ນ້ອງ ແລ້ວກະບ່ອນນີ້ກໍຈະສະອາດ ເພາະທາງສາວວັນເພິ່ນເປັນຄົນແບບສະອາດແດ່ເດ້ ເພິ່ນກໍທຳຄວາມສະອາດ ແບບມີແມ່ເຮືອນຢູ່ເນາະ ກໍຖືວ່າສະອາດ. ແລ້ວກະແຖວນີ້ກະເກັບກວາດແຕ່ລະມື້ແຕ່ລະວັນເພິ່ນ. ແຖວນີ້ກະເປັນບ່ອນລ້າງຖ້ວຍລ້າງບ່ວງ. ແຕ່ກ່ອນຜັກບົ້ງກະເຕັມເນາະພີ່ນ້ອງ ຕອນບ່າວພອນຢູ່ເນາະ ກິນກໍບໍ່ໄຫວ ໜຶ້ງກິນ. ດຽວນີ້ງົວເຂົ້າມາກິນ. ເຊິ່ງຫ້ອງນ້ຳກໍຖືວ່າຍັງດີເບິດເນາະພີ່ນ້ອງ ເປັນທາງແມ່ທອນແກ້ວຊ່ອຍເຫຼືອເນາະ. ແມ່ທອນແກ້ວເພິ່ນກະຫາຍໄປເລີຍເນາະພີ່ນ້ອງ ທາງເພິ່ນ ແລ້ວກະເຮືອນຊານຄືກັນ. ລົດອີແຕນ ກະທ່ອມບ່າວພອນຢູ່ຫັ້ນແຫຼະ. ຖືວ່າຍາມຮ້ອນນີ້ກໍ ປາດໂທ້ ຮ້ອນຕັບແຕກເນາະພີ່ນ້ອງ. ເຫຼືອແຕ່ຄວາມຊົງຈຳເນາະ. ພໍບ່າວພອນມາຍ່າງບ່ອນນີ້ແລ້ວກໍຄິດຮອດຕອນທີ່ເຄີຍຢູ່ແນວນີ້ເນາະພີ່ນ້ອງ, ຄິດຮອດບັນຍາກາດ, ຄິດຮອດອະດີດວ່າຊັ້ນຊະ. ວັນເວລາຜ່ານໄປກໍບໍ່ມີຫຍັງເລີຍ. ຊີວິດຄົນເຮົາມະນຸດປະມານນີ້ແຫຼະ, ຫາພໍໄດ້ຢູ່ເນາະ, ຫາພໍໄດ້ກິນສືບມື້ໄປວັນໆ. ບາງຄົນກໍຫາຢູ່ກໍແທບຈະບໍ່ໄດ້. ລ່າສຸດນະ ບ່າວພອນຖົມດິນເນາະ, ຈ້າງຄົນຖົມດິນ, ຖົມໄດ້ປະມານສອງສາມມື້ກໍຍ້າຍອອກ, ກໍເສຍດາຍຢູ່ບ່ອນນີ້. ຕະກີ້ເປື້ອນແບບນັ້ນແຫຼະເນາະ, ເປື້ອນແບບນັ້ນແຫຼະ, ກໍໃຫ້ເຂົາເຈົ້າຂຸດດິນແລ້ວມາຖົມ. ມື້ໜຶ່ງເນາະ ພີ່ນ້ອງ ເຂົາເຈົ້າຖົມ, ບັດສຸດທ້າຍເພິ່ນຍ້າຍອອກ, ຢູ່ຍັງບໍ່ທັນໄດ້ຄຸ້ມຊ້ຳກັບການຖົມດິນໃໝ່. ປະມານນີ້, ຮົ້ວເພິ່ນກໍມ້າງອອກເບິດ. ຢູ່ນີ້ນະມັນສູງ ພີ່ນ້ອງເອີຍ, ມັນສູງ ແລ້ວທິວທັດເຮົາແນມກະງຽບ ພີ່ນ້ອງເອີຍ. ງຽບເຫງົາ. ນີ້ແຫຼະ ຕະກີ້ເປັນແບບນີ້ແຫຼະເນາະພີ່ນ້ອງ. ຖ້າວ່າບໍ່ຖົມບ່ອນນີ້ນະ, ບ່າວພອນຈ້າງເຂົາເຈົ້າຖົມ ເຮັດໃຫ້ຈັ່ງແຫ້ງນີ້. ຕະກີ້ ໂອ້ຍ ເປັນແບບນີ້ແຫຼະ. ແຕ່ແມ່ນບ່າວພອນຍັງຢູ່ນີ້ກະ ລົດຈັກນີ້ ທ່ຽວອອກທ່ຽວເຂົ້ານີ້ເປື້ອນບໍ່ເວົ້າ. ດຽວຕອນແລງໆຊິມາຫາເພິ່ນໃໝ່ເນາະພີ່ນ້ອງ. ຊິມາຫາເພິ່ນໃໝ່. ບ່າວພອນໄດ້ຍິນເພິ່ນເວົ້າເມື່ອຄືນນີ້ເບື້ອງຫຼັງວ່າຊິໄປຫາເມຍເນາະພີ່ນ້ອງ, ແຕ່ບໍ່ຮູ້ວ່າຊິໄປອີ່ຫຼີບໍ່ ຫຼືຈັ່ງໃດ ຫຼືວ່າເພິ່ນໄປຫາກິນບໍ່? ຖ້າຫາກິນບໍ່ວ່າຊິເອົາລົດຈັກໄປເນາະ. ເຮືອນເພິ່ນກໍລັອກໄວ້. ອຸດສ່າຊື້ແກງເປັດມາໃຫ້ເພິ່ນສອງຖົງນະພີ່ນ້ອງ, ມາກໍບໍ່ພໍ້ເພິ່ນ, ບໍ່ຮູ້ວ່າເພິ່ນໄປໃສເນາະ. ດຽວຕອນເຢັນໆ ບ່າວພອນຊິມາຫາເພິ່ນໃໝ່ນະພີ່ນ້ອງ. ມື້ຄືນຫັ້ນໄດ້ມາຫາເພິ່ນ, ໄດ້ມາຫາເພິ່ນຊ່ວງ 9 ໂມງເນາະ, 9 ໂມງ 3 ທຸ່ມກວ່າໆ ເພິ່ນກໍນັ່ງຢູ່ ແລ້ວກໍມີຊາວບ້ານຄົນໜຶ່ງມາຫຼິ້ນນຳເພິ່ນ. ຊ່ວງອັນທີ່ເມຍເພິ່ນໜີແລກໆນະ ໂອ້ ທາງອ້າຍແກ້ວນອນກໍບໍ່ໄດ້ ກິນກໍບໍ່ເປັນນະພີ່ນ້ອງ, ໄຫ້ຄິດຮອດເມຍສອງສາມມື້, ມື້ທີສີ່ຈັ່ງຫາຍເນາະ. ເພິ່ນໄປເລາະຖາມຫາເມຍເພິ່ນເບິດໃນຕະຫຼົງຕະຫຼາດ, ເພິ່ນເລາະຖາມຫາເມຍເພິ່ນຫັ້ນນະ. ລູກເພິ່ນຜູ້ນ້ອຍກໍງ່ວມເຫງົາເນາະພີ່ນ້ອງ, ແຕ່ກ່ອນບໍ່ໄດ້ເປັນແບບຊີ້ໃດ໋. ຊື່ອໍນິວບໍ ອໍດິວ ອໍນິວຫັ້ນເນາະ. ບໍ່ໄດ້ເປັນແບບຊີ້ ບັດນີ້ພັດເຫງົາງ່ວມແຫຼະ ທາງລູກເພິ່ນກໍໄດ້. ສຸດທ້າຍຄິດຮອດແມ່ຫັ້ນແຫຼະ. ແລະມີ FC ຫຼາຍໆຄົນຕັ້ງຄຳຖາມວ່າ ສາວວັນຄືກ້າຖິ້ມລູກໄດ້ເນາະພີ່ນ້ອງ. ລາວບໍ່ເປັນຫ່ວງລູກບໍ ອີ່ຫຍັງປະມານນີ້. ບ່າວພອນຄິດວ່າລາວກໍໜ້າຈະເປັນຫ່ວງຫັ້ນແຫຼະ ແຕ່ວ່າລາວອາດຈະໜັກໃຈທີ່ແບບວ່າເກັບກົດມານານ ທີ່ທາງອ້າຍແກ້ວແບບຕີເພິ່ນຕະຫຼອດ ຮ້າຍເພິ່ນຕະຫຼອດຫັ້ນນະ ເພິ່ນກໍເລີຍຈຳເປັນຕ້ອງໄປນະພີ່ນ້ອງ. ບ່າວພອນຄິດວ່າຕໍ່ໄປສາວວັນນີ້ກໍອາດຈະກັບມານະພີ່ນ້ອງ ອາດຈະກັບມາຢູ່ໃນບ່ອນນີ້ຄືເກົ່າ. ບ່າວພອນຄິດວ່າສາວວັນນີ້ ພາຍໃນປີໜຶ່ງໜ້າຈະກັບມາເນາະພີ່ນ້ອງ ໜ້າຈະກັບມາ. ເພິ່ນບໍ່ໄດ້ໄປເລີຍດອກ ເພາະວ່າເພິ່ນເຄີຍມີເຫດການແບບນີ້ເດ້. ຊ່ວງເພິ່ນເອົາກັນໃໝ່ໆ ກະປີໜຶ່ງ ທາງສາວວັນກະກັບມາ ແລະ ຊ່ວງມີລູກຄົນໜຶ່ງກະ 2-3 ເດືອນ 4-5 ເດືອນກະກັບມາເນາະ. ອັນນີ້ກະໜ້າຈະບໍ່ເຫິງ ເວລາເພິ່ນຫາຍຄຽດບໍ ຫຼືວ່າແບບໃດແບບໜຶ່ງຫັ້ນນະ. ບ່າວພອນຄິດວ່າເພິ່ນກໍຍັງເປັນຫ່ວງສະຖານທີ່ ເຮືອນຂອງເພິ່ນ ແລະ ເປັນຫ່ວງລູກຂອງເພິ່ນເນາະ. ບາງທີເພິ່ນໄປຂ້າງໜ້າແລ້ວມັນບໍ່ມີບ່ອນຢູ່ ຖ້າວ່າຊິໄປສ້າງຄອບຄົວໃໝ່ກໍຕ້ອງເລີ່ມຕົ້ນໃໝ່ ເພິ່ນກໍຕ້ອງຢາກຄິດຈະກັບມາແຫຼະ. ກັບມາທາງອ້າຍແກ້ວເພິ່ນກໍວ່າຍັງຊິຮັບ ຍອມຮັບເພິ່ນຢູ່ເນາະພີ່ນ້ອງ ເພາະວ່າບາງທີຄົນເຮົາຖ້າວ່າຊິໄປເລີ່ມຕົ້ນໃໝ່ນີ້ມັນຍາກ ມັນຍາກແທ້ໆ. ອັນນີ້ແບບວ່າມີເຮືອນມີຊານທຸກຢ່າງມີຄົບເບິດແຫຼະ ບາງທີເພິ່ນຄິດໄດ້ເພິ່ນກໍຊິກັບມາເນາະພີ່ນ້ອງ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ກໍມີແຕ່ວ່າຕິດຕາມ EP ຕໍ່ໄປສຳລັບຄລິບຂອງອ້າຍແກ້ວເນາະ ຊຶ່ງຕອນແລງໆ ຕອນເຢັນໆ ບ່າວພອນຊິມາຫາເພິ່ນໃໝ່ເນາະ. ມາຫາກໍບໍ່ພໍ້ເພິ່ນກໍບໍ່ເປັນຫຍັງເນາະພີ່ນ້ອງ. ບ່າວພອນກໍຊິກັບກະທ່ອມກ່ອນບັດນີ້ ເຊິ່ງຈາກນີ້ໄປຫາກະທ່ອມຂອງບ່າວພອນກໍ 1 ຫຼັກ ກໍຖືວ່າບໍ່ໄກປານໃດເນາະພີ່ນ້ອງ. ເຊິ່ງບ່າວພອນມາສະຖານທີ່ບ່ອນນີ້ກໍເວົ້າແລ້ວເວົ້າອີກເນາະພີ່ນ້ອງ ຄິດຮອດອະດີດທີ່ເຄີຍຢູ່ນີ້ກັບທີມງານຫຼາຍໆຄົນ ມ່ວນເນາະ. ດຽວນີ້ກໍງຽບເຫງົາແລ້ວ ດຽວນີ້ກໍຍັງເຫຼືອແຕ່ສອງຄົນເນາະພີ່ນ້ອງ. ແຕ່ວ່າສອງຄົນນີ້ກໍຈັກຊິວ່າຈັ່ງໃດເນາະ ບ່າວພອນກໍຍັງຄິດອຸກອັ່ງໆຢູ່ ຍອດວິວໃນຢູທູບກໍບໍ່ມີເນາະ ແລ້ວກໍລາຍດົງລາຍໄດ້ກໍຕິດລົງຕິດລົບ ຈັກຊິວ່າແນວໃດ ກໍອຸກໃຈຢູ່ ບ່າວພອນກໍໄດ້ເນາະ. ຈັກຊິຢູ່ ຈັກຊິເດ້ງ ລໍຕິດຕາມນຳກັນຕໍ່ໄປ ທາງບ່າວພອນກໍໄດ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ EP ໜ້າມາພໍ້ກັນໃໝ່ ສຳລັບຄລິບອ້າຍແກ້ວເນາະ ໄປກ່ອນ. ເຊິ່ງແກງເປັດນີ້ກະເອົາໄວ້ໃຫ້ເພິ່ນກິນຕອນເຢັນເນາະ. ຢູ່ແຖວນີ້ເຢັນເດ້ພີ່ນ້ອງເອີຍ ຢູ່ໃນຮົ່ມໄມ້ເຢັນ. ມື້ວານນີ້ບ່າວພອນພາລົດລົ້ມເນາະພີ່ນ້ອງ ອໍໂຕ ເຊິ່ງບ່າວພອນຕົກມາປີນີ້ຫາ ເຖິງວ່າຂີ້ຊວຍອີ່ຫຼີ ລົດລົ້ມສີ່ຄັ້ງ. ຄັ້ງທີໜຶ່ງລົ້ມຄ່ອຍໆ ຄັ້ງທີສອງລົ້ມແຮງຂຶ້ນ ຄັ້ງທີສາມແຮງຂຶ້ນ ຄັ້ງທີສີ່ມື້ວານນີ້ ຄືເຫດຜົນທີ່ລົ້ມກໍຄືທາງມັນລື່ນ ທາງຂີ້ຕົມ ບ່າວພອນແລ່ນ ແລ້ວມັນຢູ່ໃນຄອງລົດອີແຕນເກົ່າ ແລ້ວມັນສະແລັດລົ້ມຕ່ຳ. ມື້ວານນີ້ລົ້ມແຮງເນາະພີ່ນ້ອງ ກະຈົກລົດຈັກໝຸ່ນເບິດເນາະພີ່ນ້ອງ ນີ້ເຫັນບໍ່ ອອກໄປເບິດ ອັນນີ້ກໍແຕກເນາະ. ລົ້ມເນາະພີ່ນ້ອງ ແລ່ນກໍບໍ່ໄດ້ວ່າ ກໍບໍ່ໄດ້ໄວປານໃດດອກ ລົ້ມຕ່ຳ ລົ້ມທາງນີ້ເນາະພີ່ນ້ອງ ລົດເສື້ອຜ້ານີ້ກໍແຕກເບິດ. ຂີ້ຊວຍຂະໜາດປີນີ້ ບ່າວພອນກໍໄດ້ ຈັກຊິວ່າແນວໃດ. ເຊິ່ງຕົກມາປີນີ້ ບ່າວພອນຂີ້ຊວຍເນາະພີ່ນ້ອງ ຂີ້ຊວຍຫຼາຍສິ່ງຫຼາຍຢ່າງ ບໍ່ຊິເປັນເລື່ອງນີ້ແຫຼະ ເລື່ອງການດຳເນີນຊີວິດບໍ ເລື່ອງເງິນທອງກຳແກ້ວບໍ ນີ້ກໍ ໂອ້ ຕິດຂັດໄປເບິດເນາະ. ເລື່ອງລາຍໄດ້ຈາກຢູທູບກະເດືອນລະ 200 ນະພີ່ນ້ອງ ແຕ່ວ່າຄ່າໃຊ້ຈ່າຍມື້ລະ 200,000 ຫາ 300,000 ເວລາເຮົາໄປແບບນີ້ເນາະ. ເອົາ ໄປກ່ອນພີ່ນ້ອງເອີຍ ເຫຼື້ອມຕາ ແພ້ແສງຕາ ໃສ່ແວ່ນກ່ອນ. ຄັນໃສ່ແວ່ນລະຄາຍແດ່ ເພາະວ່າມັນບໍ່ແພ້ແສງຕາປານໃດ. ແດດແຮງພີ່ນ້ອງເອີຍ ແດດປ່ຽງເລີຍ. ເອົາເນາະພີ່ນ້ອງ ຍັງບໍ່ໄດ້ຮອດກະທ່ອມຊ້ຳ ພໍດີວ່າແວ່ມາອັນເບິ່ງກົກສາມສາເນາະ. ບ້ານບ່າວພອນເອີ້ນກົກສາມສາເນາະພີ່ນ້ອງ ແຕ່ບໍ່ຮູ້ຝັ່ງໄທວ່າເພິ່ນເອີ້ນຜັກອີ່ຫຍັງເນາະພີ່ນ້ອງ. ຕົ້ນອີ່ຫຍັງນີ້ເດ້ນີ້ ຕົ້ນອັນນີ້ເປັນພຸ່ມງາມໆ ກົກເຕ້ຍໆ ແລ້ວກໍເປັນພຸ່ມຄັກ ຢາກໄດ້ໄປປູກຢູ່ໜ້າເຮືອນເດ້ເນາະພີ່ນ້ອງ. ພຸ່ມຄັກເດ້ ບາງຕົ້ນນະ ຕົ້ນບັກໃຫຍ່ ງ່າມັນນີ້ປົ່ງອອກເປັນຮົ່ມງາມນີ້ເນາະ ຕົ້ນສາມສາ ຄັກ ໄດ້ໄປປູກສະຖານທີ່ທົ່ງໄຮ່ທົ່ງນານີ້ຄັກ ຮົ່ມດີ ເຢັນເນາະ. ເອົາ ພີ່ນ້ອງເອີຍ ຈົບຄລິບແລ້ວ ບັດນີ້ປິດຄລິບກ່ອນເດີ ເກັບໄມກ່ອນ. ໄມບ່າວພອນກະຫາກະໄດ້ເນາະພີ່ນ້ອງ ເພາະວ່າປ່ຽນໃສ່ອັນຕົວສຽບ USB ຫັ້ນເນາະ ຊື້ຕົວນັ້ນມາໃສ່ໃໝ່ 400-500 ບາດ.